ະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນພະຫັດ ວັນທີ 11 ມິຖຸນາ 2026. ຂ່າວພາກນີ້ພົບກັບໂຄສົກ ພົນງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີເຊັ່ນເຄີຍ. ເລີ່ມຕົ້ນດ້ວຍຂ່າວທ່ານເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ, ທ່ານໄດ້ລົງໄປຢ້ຽມຢາມເບິ່ງການຜະລິດ ການປູກໝາກທຸລຽນເປັນສິນຄ້າຢູ່ທີ່ເມືອງປາກຊ່ອງຂອງທາງແຂວງຈຳປາສັກ. ໃນໂອກາດລົງເຄື່ອນໄຫວຢ້ຽມຢາມຢູ່ແຂວງຈຳປາສັກ ໃນວັນທີ 10 ມິຖຸນາ 2026, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໄດ້ລົງຢ້ຽມຢາມເບິ່ງການຜະລິດກະສິກຳ, ໂດຍສະເພາະແມ່ນການປູກໝາກທຸລຽນເປັນສິນຄ້າຢູ່ເມືອງປາກຊ່ອງ, ໂດຍມີທ່ານ ອະລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ ພ້ອມການນຳຈາກກະຊວງເຂົ້າຮ່ວມຕິດຕາມໃນຄັ້ງນີ້. ທ່ານເລຂາທິການໃຫຍ່ ປະທານປະເທດ ໄດ້ລົງເບິ່ງສວນການປູກຖົ່ວລຽນຢູ່ບ້ານຫຼັກ 28 ເມືອງປາກຊ່ອງ ແຂວງຈຳປາສັກ. ສວນຖົ່ວລຽນໂຊກໄຊມີເນື້ອທີ່ 13 ເຮັກຕາ, ມີ 2,000 ຕົ້ນ, ໂດຍປູກພັນໝອນທອງເປັນຫຼັກ, ທີ່ເຫຼືອແມ່ນພັນມູນຊານຄິງ 10 ຕົ້ນ, ພວງມະນີ 10 ຕົ້ນ, ນົກກະຈິບ 10 ຕົ້ນ. ໄດ້ເລີ່ມປູກແຕ່ປີ 2012. ປະລິມານຜົນຜະລິດໃນປັດຈຸບັນສະເລ່ຍຢູ່ທີ່ 100 ຫາ 140 ຕົ້ນຕໍ່ປີ. ໄລຍະຜ່ານມາແມ່ນຈຳໜ່າຍພຽງຕະຫຼາດພາຍໃນ ແລະ ຕ່າງແຂວງ, ໂດຍຈະມີພໍ່ຄ້າມາຮັບຊື້ໜ້າສວນແຕ່ລະມື້ໃນຊ່ວງລະດູການເກັບກ່ຽວໝາກຖົ່ວລຽນ. ປັດຈຸບັນທາງສວນໄດ້ເຂົ້າຮ່ວມເປັນກຸ່ມສະມາຄົມຖົ່ວລຽນລາວ ແລະ ໄດ້ເຮັດສັນຍາຂາຍຖົ່ວລຽນໃຫ້ກັບບໍລິສັດ Eleven Gold Fruit ຈຳກັດ ເພື່ອສົ່ງອອກຖົ່ວລຽນລາວໄປ ສປ ຈີນ, ໂດຍໄດ້ຕົກລົງເຮັດສັນຍາຊື້ຂາຍຖົ່ວລຽນໃນເກຣດ A B ກິໂລລະ 90,000 ກີບ, ເກຣດ C ກິໂລລະ 75,000 ກີບ ແລະ ເກຣດ D ກິໂລລະ 60,000 ກີບ. ຈາກນັ້ນ, ທ່ານເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ສືບຕໍ່ລົງຢ້ຽມຢາມໂຮງງານບັນຈຸພັນຫຸ້ມຫໍ່ສິນຄ້າກະສິກຳ ບ້ານຫຼັກ 19 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ, ໂຮງງານຈຸນເຊິງ ເຊິ່ງເປັນນັກລົງທຶນຈາກຈີນ 100 ເປີເຊັນ, ມີເນື້ອທີ່ 6.3 ເຮັກຕາ, ສ້າງຕັ້ງໃນກາງປີ 2025 ໃນມູນຄ່າ 10 ລ້ານໂດລາສະຫະລັດ, ມີພະນັກງານ 80 ຄົນ, ໃນນັ້ນເປັນຈີນ 20 ຄົນ, ເພື່ອຜະລິດເຄື່ອງຫຸ້ມຫໍ່ ຫຼື ແກັດເຈ້ຍສິນຄ້າກະສິກຳປະເພດກ້ວຍ, ໝາກເງາະ, ເຫຼັກຕະປູ ແລະ ກຳລັງຈະຂະຫຍາຍໃສ່ຖົ່ວລຽນ, ເບຍລາວ, ຢາສູບ ແລະ ກາເຟ. ນອກນັ້ນ, ຕາມກິດຈະການໃນໃບທະບຽນວິສາຫະກິດ ແມ່ນຍັງມີການຫຸ້ມຫໍ່ດ້ວຍພລາສຕິກ, ຜະລິດທໍ່ PVC ແລະ ຜະລິດຝຸ່ນຊີວະພາບເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ. ການລົງຢ້ຽມຢາມແຕ່ລະສະຖານທີ່, ທ່ານເລຂາທິການໃຫຍ່ ປະທານປະເທດ ໄດ້ສະແດງຄວາມຊົມເຊີຍບໍລິສັດທີ່ໄດ້ເອົາໃຈໃສ່ໃນການປູກ ແລະ ການຜະລິດ ຈົນສາມາດສົ່ງອອກຂາຍເປັນສິນຄ້າທັງພາຍໃນ ແລະ ຕ່າງປະເທດ. ພ້ອມນີ້, ທ່ານຍັງໄດ້ຊີ້ນຳໃຫ້ແກ່ຜູ້ຜະລິດ ເປັນຕົ້ນ ຕ້ອງຮັກສາສະພາບແວດລ້ອມ, ໂດຍສະເພາະແມ່ນການຜະລິດຕ້ອງຮັກສາໄດ້ມາດຕະຖານຂອງຜະລິດຕະພັນ, ການປູກກໍຕ້ອງປາສະຈາກສານເຄມີ ເພື່ອຮັກສາຜົນຜະລິດທີ່ມີຄຸນຄ່າ. ພ້ອມນີ້ສະເໜີໃຫ້ເພີ່ມ ແລະ ຄົ້ນຄວ້າປະສົມແນວພັນອັນໃໝ່ ແລະ ສະເໜີໃຫ້ທາງກະສິກຳ ແລະ ສິ່ງແວດລ້ອມ ລົງຕິດຕາມ ແລະ ໃຫ້ບົດຮຽນແກ່ຜູ້ປູກເພີ່ມຕື່ມ. ໃນໂອກາດລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ຍັງໄດ້ຮ່ວມກັບອຳນາດການປົກຄອງແຂວງ, ນະຄອນ ປູກຕົ້ນໄມ້ຢູ່ສວນສາທາລະນະດາວແດງ ນະຄອນປາກເຊ ແລະ ມອບຂອງຂວັນໃຫ້ແກ່ລູກຫຼານນ້ອງນ້ອຍນັກຮຽນ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນຕື່ມອີກ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມເວທີອະນາຄົດອາຊຽນຄັ້ງທີ 3 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ປະຊາຊົນເປັນແກນກາງ. ກອງປະຊຸມດັ່ງກ່າວນີ້ຈັດຂຶ້ນໃນລະຫວ່າງວັນທີ 9 ເຖິງວັນທີ 10 ມິຖຸນາ 2026 ນີ້ ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. Ladies and gentlemen, please rise to welcome Thủ tướng Chính phủ Lê Minh Hùng, His Excellency Lê Minh Hùng, Prime Minister of Vietnam. Thủ tướng Vương quốc Campuchia, His Excellency Hun Manet, Prime Minister of Cambodia. Thủ tướng nước Cộng hòa Dân chủ Nhân dân Lào, His Excellency Sonexay Siphandone, Prime Minister of Laos. ກອງປະຊຸມເວທີອະນາຄົດອາຊຽນໄດ້ຈັດຕິດຕໍ່ກັນເປັນປີທີສາມ ເພື່ອສືບຕໍ່ປຶກສາຫາລືບັນຫາພົ້ນເດັ່ນທີ່ສົ່ງຜົນກະທົບຕໍ່ພາກພື້ນ ແລະ ສາກົນ, ລວມເຖິງກາລະໂອກາດ ແລະ ສິ່ງທ້າທາຍທີ່ອາຊຽນກຳລັງປະສົບພົບພໍ້ຢູ່ໃນປັດຈຸບັນ, ລະດົມແນວຄວາມຄິດ ແລະ ກິດຈະກຳ ເພື່ອຮັດແໜ້ນຄວາມສາມັກຄີ, ຄວາມເຂັ້ມແຂງ ແລະ ຄວາມເປັນແກນກາງຂອງອາຊຽນ, ຈະເປັນການປະກອບສ່ວນໃນການບັນລຸເປົ້າໝາຍວິໄສທັດປະຊາຄົມອາຊຽນ 2045 ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ຄວາມສົມບູນພູນສຸກໃນພາກພື້ນ, ໂດຍປິ່ນອ້ອມຫົວຂໍ້ຕ່າງໆ ຄື ໜຶ່ງ, ຄວາມເຂັ້ມແຂງ ແລະ ຄວາມສາມັກຄີໃນທ່າມກາງການປ່ຽນແປງຂອງໂລກ. ສອງ, ການສົ່ງເສີມຂໍ້ລິເລີ່ມຂອງອາຊຽນໃນການຕ້ານຂໍ້ຂັດແຍ່ງ. ສາມ, ການນຳໃຊ້ປັນຍາປະດິດໃນອາຊຽນ, ບໍ່ຖິ້ມໃຜໄວ້ທາງຫຼັງ. ສີ່, ຮູບແບບການພັດທະນາໃນທ່າມກາງການປ່ຽນແປງຂອງໂລກ ແລະ ຫ້າ, ເພີ່ມທະວີຄວາມໝັ້ນຄົງດ້ານພະລັງງານໃນສະພາບການໃໝ່. ໃນໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດກ່າວຄຳເຫັນໃນພິທີເປີດຂອງກອງປະຊຸມ ຈັດຂຶ້ນໃນວັນທີ 9 ມິຖຸນາ 2026 ຮ່ວມກັບນາຍົກລັດຖະມົນຕີຫວຽດນາມ, ນາຍົກລັດຖະມົນຕີກຳປູເຈຍ, ນາຍົກລັດຖະມົນຕີໄທ, ນາຍົກລັດຖະມົນຕີຕີມໍເລສເຕ ແລະ ເລຂາທິການໃຫຍ່ອາຊຽນ ກ່ຽວກັບວິໄສທັດສຳລັບອະນາຄົດຂອງປະຊາຄົມອາຊຽນ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງພະນະທ່ານ ເລ ມິນ ເຮິງ ແລະ ລັດຖະບານ ຄືປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຕໍ່ການຕ້ອນຮັບອັນອົບອຸ່ນ ແລະ ຂໍສະແດງຄວາມຊົມເຊີຍຫວຽດນາມ ຕໍ່ການກະກຽມທີ່ດີເລີດໃຫ້ແກ່ກອງປະຊຸມເວທີອະນາຄົດຂອງອາຊຽນຄັ້ງທີສາມ ປະຈຳປີ 2026 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ຖືເອົາປະຊາຊົນເປັນແກນກາງ. ໃນນັ້ນ, ທ່ານນາຍົກລັດຖະມົນຕີໄດ້ເນັ້ນຄວາມຈຳເປັນໃນການສືບຕໍ່ຮັກສາຄວາມສາມັກຄີພາຍໃນອາຊຽນ ແລະ ຮັດແໜ້ນຄວາມເປັນແກນກາງຂອງອາຊຽນ ເພື່ອກຽມພ້ອມຮັບມືກັບສິ່ງທ້າທາຍຕ່າງໆ ໃນສະພາບທີ່ຫຼາຍພາກພື້ນໃນໂລກຍັງສືບຕໍ່ຜັນແປຢ່າງໄວວາ, ອັນໄດ້ສົ່ງຜົນກະທົບຕໍ່ຄວາມໝັ້ນຄົງດ້ານພະລັງງານ ແລະ ການຮັບປະກັນສະບຽງອາຫານຂອງໂລກ. ຍົກສູງຄວາມເຂັ້ມແຂງຂອງອາຊຽນຢ່າງຮອບດ້ານ ໂດຍການພັດທະນາດ້ານເຕັກໂນໂລຊີດິຈິຕອນ, ປັນຍາປະດິດ, ໂດຍໝູນໃຊ້ເຂົ້າໃນຂົງເຂດການຮ່ວມມືດ້ານກະສິກຳ ແລະ ການພັດທະນາກະສິກຳອັດສະລິຍະ, ເຊິ່ງຈະປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານໃນອະນາຄົດ. ເພີ່ມທະວີການຮ່ວມມືດ້ານການເຊື່ອມໂຍງເຊື່ອມຈອດຢ່າງຮອບດ້ານ ເພື່ອອຳນວຍຄວາມສະດວກດ້ານການຄ້າ ແລະ ຮັບປະກັນໃຫ້ແກ່ການສະໜອງຕ່ອງໂສ້ການຜະລິດ ແລະ ເພີ່ມທະວີການຮ່ວມມືພາຍໃນອາຊຽນ ໃນການຮັບປະກັນຄວາມໝັ້ນຄົງດ້ານພະລັງງານ. ໃນໂອກາດນີ້, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢ້ຽມຢາມທາງການເພື່ອປຶກສາຫາລືກ່ຽວກັບການຮັດແໜ້ນການຮ່ວມມືສອງຝ່າຍນຳກັນກັບສາທາລະນະລັດສັງຄົມນິຍົມຫວຽດນາມ. Xin trân trọng cảm ơn ngài Son Say. Bị sẵn sàng cho những bức ảnh tiếp theo. In the meantime, may I ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ພ້ອມກັນນີ້ກໍໄດ້ມີການຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືລະຫວ່າງກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳລາຊະອານາຈັກໄທໃນໄລຍະທີ່ຜ່ານມາ. ໃນມື້ວັນທີ 10 ມິຖຸນາ 2026 ນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຄລອງຄະນິດ ລັກຈະເລີນ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືລະຫວ່າງກະຊວງຍຸຕິທຳແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງຍຸຕິທຳລາຊະອານາຈັກໄທ ນັບຕັ້ງແຕ່ທີ່ໄດ້ມີການລົງນາມບົດບັນທຶກຄວາມເຂົ້າໃຈໃນປີ 2018 ເປັນຕົ້ນມາ, ທັງສອງຝ່າຍໄດ້ມີການພົວພັນຮ່ວມມືກັນຢ່າງໃກ້ຊິດ ແລະ ຕໍ່ເນື່ອງ. ແຜນປະຕິບັດງານ ເປັນທີ່ໜ້າຍິນດີທີ່ທັງສອງຝ່າຍນັ້ນສາມາດສ້າງແຜນປະຕິບັດງານຮ່ວມກັນປະຈຳປີ 2025 ເຖິງ 2027 ໄດ້ສຳເລັດ, ເຊິ່ງໄດ້ມີການລົງນາມຮ່ວມກັນໂດຍຫົວໜ້າຫ້ອງການກະຊວງຍຸຕິທຳຂອງທັງສອງຝ່າຍ ໃນມື້ວັນທີ 20 ກຸມພາ 2025 ທີ່ຜ່ານມາ ທີ່ບາງກອກ ປະເທດໄທ. ຖືວ່າເປັນບາດກ້າວທີ່ສຳຄັນໃນການພັດທະນາວຽກງານການຮ່ວມມືຮ່ວມກັນ ເຊັ່ນ ທາງດ້ານການປະຕິບັດກົດໝາຍ, ຄຳຕັດສິນຂອງສານທາງແພ່ງ, ວຽກງານທະບຽນສານ ແລະ ກົນໄກການໄກ່ເກ່ຍ. ພ້ອມກັນນັ້ນກໍຍັງໄດ້ຮ່ວມກັນໃນການຈັດກອງປະຊຸມທາງໄກ ແລະ ງານສຳມະນາທາງວິຊາການຫຼາຍຄັ້ງ ເຊັ່ນ ກອງປະຊຸມກ່ຽວກັບການຟື້ນຟູທຸລະກິດ ແລະ ຫຼັກກົດໝາຍປົກຄອງ, ເຊິ່ງລ້ວນແຕ່ເປັນປະໂຫຍດຢ່າງຍິ່ງຕໍ່ກັບພະນັກງານຂອງທັງສອງຝ່າຍ. ກອບການຮ່ວມມືເຈຊີ ລາວ-ໄທ, ກະຊວງຍຸຕິທຳໄດ້ຕັ້ງໜ້າປະກອບສ່ວນເຂົ້າໃນກອບການຮ່ວມມືເຈຊີ ລາວ-ໄທ ຢ່າງຫ້າວຫັນ ເຊັ່ນ ການປະກອບຄຳເຫັນໃສ່ຮ່າງບົດບັນທຶກເຈຊີ 23 ແລະ ການສະເໜີໂຄງການເຂົ້າໃນແຜນການຮ່ວມມືທາງດ້ານວິຊາການ 3 ປີ ໄລຍະ 3 ແຕ່ 2026 ເຖິງ 2028. ພ້ອມກັນນີ້ກໍໄດ້ສະເໜີໃຫ້ມີການພັດທະນາຫຼັກສູດການຝຶກອົບຮົມສຳລັບພະນັກງານຍຸຕິທຳຂອງທັງສອງປະເທດ, ຈັດການຝຶກອົບຮົມປະຈຳປີ ໂດຍໄດ້ມີການຜັດປ່ຽນກັນເປັນເຈົ້າພາບ, ແລກປ່ຽນຂໍ້ມູນຂ່າວສານ ແລະ ສະເໜີໃຫ້ມີການສ້າງລະບົບການແລກປ່ຽນຂໍ້ມູນທາງວິຊາການ ແລະ ກົດໝາຍ, ພ້ອມກັນຈັດກອງປະຊຸມວິຊາການປະຈຳປີຮ່ວມກັນ, ການຊຸກຍູ້ການປະຕິບັດງານ POA ໃຫ້ຈັດຕັ້ງປະຕິບັດ ໃຫ້ຈັດຕັ້ງຄະນະກຳມະການຮ່ວມມືເພື່ອຕິດຕາມ ແລະ ປະເມີນຜົນຂອງການຈັດຕັ້ງປະຕິບັດແຜນ POA ໃຫ້ເປັນຮູບປະທຳ, ໂດຍກຳນົດກິດຈະກຳຮ່ວມກັນໃນແຕ່ລະປີ, ການສ້າງເຄືອຂ່າຍການຮ່ວມມື, ສືບຕໍ່ໃນການສ້າງຈຸດປະສົງ ກໍຄືຈຸດປະສານງານ ແລະ ຂອດຂອງການປະສານງານລະຫວ່າງກະຊວງຍຸຕິທຳໃຫ້ມີຄວາມຊັດເຈນ ແລະ ຍືນຍົງ. ຄະນະຜູ້ແທນອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ສະພາກວດສອບປະເທດຍີ່ປຸ່ນໃນອາທິດທີ່ຜ່ານມາ. ເພື່ອເປັນການເສີມຂະຫຍາຍສາຍພົວພັນຮ່ວມມືພາຍໃຕ້ກອບການຮ່ວມມືສອງຝ່າຍ ລະຫວ່າງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາກວດສອບປະເທດຍີ່ປຸ່ນ ໃນອາທິດທີ່ຜ່ານມາ, ຄະນະຜູ້ແທນຂອງອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ວຽງທະວິສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ເດີນທາງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກທີ່ສະພາກວດສອບປະເທດຍີ່ປຸ່ນ ທີ່ເມືອງໂຕກຽວຂອງປະເທດຍີ່ປຸ່ນ, ໂດຍໄດ້ຮັບການຕ້ອນຮັບຈາກທ່ານ ຮາຣາດະ ຢູເຮອິ ປະທານສະພາກວດສອບປະເທດຍີ່ປຸ່ນ ພ້ອມດ້ວຍຄະນະ. ໃນການພົບປະກັນທັງສອງຝ່າຍໃນຄັ້ງນີ້ ຖືວ່າເປັນຂີດໝາຍສຳຄັນໃນການສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມື ແນໃສ່ໃນການຊຸກຍູ້, ຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນ ເພື່ອພັດທະນາຂະແໜງການກວດສອບແຫ່ງລັດຂອງທັງສອງປະເທດໃຫ້ກ້າວໜ້າຢ່າງບໍ່ຢຸດຢັ້ງ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການຜັນຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ, ກໍຄືການເສີມຂະຫຍາຍສາຍພົວພັນທາງການທູດຄົບຮອບ 71 ປີ ນັບແຕ່ວັນທີ 5 ມີນາ 1955 ເຖິງ 5 ມີນາ 2026. ການເຄື່ອນໄຫວພົບປະຢ້ຽມຢາມໃນຄັ້ງນີ້ ໄດ້ມີກອງປະຊຸມພົບປະສອງຝ່າຍ ລະຫວ່າງຄະນະຜູ້ແທນອົງການກວດສອບແຫ່ງລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນສະພາກວດສອບແຫ່ງປະເທດຍີ່ປຸ່ນ, ເຊິ່ງໃນກອງປະຊຸມກໍໄດ້ມີການປຶກສາຫາລືວຽກງານດ້ວຍບັນຍາກາດອັນອົບອຸ່ນໄມຕີຈິດ. ທັງສອງຝ່າຍໄດ້ມີການແຈ້ງໃຫ້ກັນແລະກັນໄດ້ຮັບຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມ ແລະ ການເຄື່ອນໄຫວທີ່ພົ້ນເດັ່ນຂອງວຽກງານການກວດສອບໃນໄລຍະທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ກໍຄື ສືບຕໍ່ໃນການແລກປ່ຽນການພົບປະຢ້ຽມຢາມຂອງທັງສອງຝ່າຍໃນລະດັບການນຳຂັ້ນສູງຂອງສອງອົງການກວດສອບແຫ່ງລັດຢ່າງເປັນປົກກະຕິ, ສືບຕໍ່ໃນການແລກປ່ຽນບົດຮຽນສ້າງຄວາມເຂົ້າໃຈທາງດ້ານວິຊາສະເພາະໃຫ້ກັບບັນດານັກກວດສອບ ໃນຫົວຂໍ້ທີ່ທັງສອງຝ່າຍນັ້ນມີຄວາມສົນໃຈຮ່ວມກັນ, ເປັນຕົ້ນກໍແມ່ນການນຳໃຊ້ປັນຍາປະດິດເຂົ້າໃນການກວດສອບ. ພ້ອມກັນນັ້ນ, ຄະນະຜູ້ແທນທັງສອງຝ່າຍຍັງໄດ້ມີການແລກປ່ຽນບົດຮຽນທາງດ້ານວິຊາການໃນຫົວຂໍ້ ບົດບາດສະພາກວດສອບປະເທດຍີ່ປຸ່ນ ໃນການສ້າງ ແລະ ການພິຈາລະນາແຜນງົບປະມານແຫ່ງລັດ ແລະ ບົດຮຽນການກວດສອບຂະແໜງການໂທລະຄົມ ແລະ ການສື່ສານ. ພ້ອມກັນນັ້ນ, ຄະນະຜູ້ແທນອົງການກວດສອບແຫ່ງລັດກໍໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຮ່ວມກັບທາງສູນຝຶກອົບຮົມວຽກງານກວດສອບຢູ່ທີ່ເມືອງ ອານາກະ ຂອງປະເທດຍີ່ປຸ່ນ. ການຢ້ຽມຢາມໃນຄັ້ງນີ້ແມ່ນເປັນຂີດໝາຍອັນສຳຄັນໃນການລິເລີ່ມການຮ່ວມມືລະຫວ່າງສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນຝຶກອົບຮົມວຽກງານກວດສອບຍີ່ປຸ່ນ. ໄດ້ມີການເປີດການນຳໃຊ້ໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ, ໂດຍໄດ້ຮັບການສະໜັບສະໜູນຈາກທາງມູນນິທິຈີນ ເພື່ອຊ່ວຍເຫຼືອຜູ້ດ້ອຍໂອກາດໃນປີ 2026 ນີ້, ໂດຍມີແຜນທີ່ຈະແຈກຢາຍກະເປົາຄວາມຮັກສາກົນໃຫ້ແກ່ທັງສາມແຂວງ, ໃນນີ້ກໍປະກອບມີນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ພິທີເປີດໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ ໄດ້ຈັດຂຶ້ນໃນວັນທີ 9 ມິຖຸນາ ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫວາງ ຊາງ ທີ່ປຶກສາຝ່າຍການທູດ ສະຖານທູດຈີນປະຈຳລາວ, ຜູ້ຕາງໜ້າຈາກມູນນິທິຈີນ ເພື່ອພັດທະນາຊົນນະບົດ ພ້ອມຄະນະອຳນວຍການ, ຄູອາຈານ, ນ້ອງນັກຮຽນ ແລະ ທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ຊື່ດັງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ທີ່ມາຮ່ວມສ້າງແຮງບັນດານໃຈໃຫ້ນ້ອງນັກຮຽນ. ໂຄງການກະເປົາແຫ່ງຄວາມຮັກສາກົນ ລິເລີ່ມແຕ່ປີ 2009 ໂດຍມູນນິທິຈີນ ເພື່ອຊ່ວຍເຫຼືອຜູ້ດ້ອຍໂອກາດ, ເປັນໜຶ່ງໃນກິດຈະກຳສົ່ງເສີມຄວາມເມດຕາທີ່ກວ້າງຂວາງ ແລະ ມີຊື່ສຽງ, ໂດຍຊ່ວຍເດັກນ້ອຍນັກຮຽນຊັ້ນປະຖົມສຶກສາໃນອາຊຽນ. ຜ່ານມາເຄີຍປະຕິບັດໂຄງການຢູ່ປະເທດມຽນມາ, ກຳປູເຈຍ, ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຮັບຜົນສຳເລັດເປັນຢ່າງດີ. ຈາກນັ້ນໄດ້ຂະຫຍາຍການຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເປັນປະເທດໃນຄູ່ຮ່ວມມືໜຶ່ງແລວໜຶ່ງເສັ້ນທາງ ເພື່ອໃຫ້ການຊ່ວຍເຫຼືອນັກຮຽນໃນເມືອງທຸກຍາກ, ເຂດຫ່າງໄກສອກຫຼີກຂອງລາວ, ໂດຍນັກຮຽນທຸກຄົນໃນໂຮງຮຽນຈະໄດ້ຮັບແພນດ້າແພັກໂປຣເຈັກ ຫຼື ຫໍ່ຂອງຂວັນຈາກແຜ່ນດິນແພນດ້າ ສາທາລະນະລັດປະຊາຊົນຈີນ. ໃນປີ 2019 ເປັນຕົ້ນມາ, ໂຄງການໄດ້ຈັດຕັ້ງປະຕິບັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ແຈກຢາຍໃຫ້ໂຮງຮຽນປະຖົມຢູ່ລາວຈຳນວນ 143,552 ຊຸດ, ໃຫ້ໂຮງຮຽນເປົ້າໝາຍ 1,413 ແຫ່ງ, ກວມເອົາ 14 ແຂວງ ແລະ ນະຄອນຫຼວງວຽງຈັນ ເຊັ່ນ ແຂວງວຽງຈັນ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ບໍລິຄຳໄຊ, ຄຳມ່ວນ, ຈຳປາສັກ, ຫຼວງນ້ຳທາ, ອຸດົມໄຊ, ສະຫວັນນະເຂດ, ສາລະວັນ, ໄຊສົມບູນ ແລະ ແຂວງຫົວພັນ. ໃນປີ 2023 ໄດ້ຈັດກິດຈະກຳນີ້ທີ່ນະຄອນຫຼວງວຽງຈັນ, ໄດ້ຮ່ວມກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ, ກົມສາມັນສຶກສາ ແລະ ໃນເດືອນທັນວາປີ 2025 ໄດ້ຈັດກິດຈະກຳນີ້ຢູ່ທີ່ໂຮງຮຽນສຶກສາສົມບູນບ້ານໜອງປີງ, ເມືອງຈັນທະບູລີ, ຮ່ວມມືກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ. ສ່ວນໃນປີ 2026 ແມ່ນມີແຜນແຈກຢາຍກະເປົາຄວາມຮັກສາກົນໃຫ້ແກ່ສາມແຂວງຄື ນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ໃນວາລະການເປີດໂຄງການຄັ້ງນີ້ ໄດ້ມີກິດຈະກຳແນະນຳການຕີດອກປີກໄກ່ໃຫ້ນ້ອງນັກຮຽນ ຈາກທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ທີ່ມີຊື່ສຽງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ມາຮ່ວມສ້າງແຮງບັນດານໃຈໃຫ້ແກ່ນ້ອງນັກຮຽນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.